ມາແລ້ວຫົດທົນຢູ່ເນາະ. ຫົດຜັກພີ່ນ້ອງເອີຍ. ຄືຫົດຍາມນີ້ອີ່ຫຼ້າ ບໍ່ຫົດຍາມເຊົ້າ ບໍ່ຫົດຍາມເຊົ້າບໍ່ ມັນຈັ່ງບໍ່ຮ້ອນແດດ. ຫົດຍາມນີ້. ຫຶ? ມັນແຫ້ງ. ມັນແຫ້ງ. ໂດຍ. ບໍ່ຢາກໃຫ້ມັນແຫ້ງບໍ່? ບໍ່. ເອີ ເອົາເຟືອງອີ່ຫຼ້າມາໃສ່. ໂດຍ. ເຟືອງ ມີບໍ່ເຟືອງ? ມີຢູ່ຖຽງນາ. ເອີ ຊິໂຮຍໃສ່ ວ່າແຕ່ນີ້ມັນເກີດເດ້ເນາະ. ໂດຍ. ເອີ ມັນຈະ ບໍ່ໄດ້ຫາບບໍ່ອີ່ຫຼ້າ? ບໍ່. ຂຶ້ນພຸ້ນເລີຍບໍ່? ອຶບ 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 ພຸ້ນນະ. ໂອ້ ພີ່ນ້ອງເນາະ ຮຽບຮ້ອຍເນາະ. ເອີ ເອົາເບິ່ງ ເອົາເບິ່ງ ອອກມາເບິ່ງເບິດດູຫາ. ເອີ ໄດ້ຮອດບໍ່ 20 ໂລ? ຮອດບໍ່? ບໍ່ຈັກໂລຊ້ຳ. ບໍ່ຮອດ 20 ໂລ. ບໍ່ຮອດ 20 ໂລຊ້ຳ. ລາຄາສ້າງນີ້ເທົ່າໃດເກາະ ເຮືອນຫຼັງນີ້ ຈັກຢູ່ບໍ່? ບໍ່ໃສ່ບານປາກຕອກປາກຕູ ບໍ່ເຮັດວ່າຄັນໄດໃຫຍ່ນະ 6 ລ້ານ. 6 ລ້ານ. ໂດຍ ບາດນີ້ໃສ່ບານປາກຕອກປາກຕູ ເພິ່ນຂໍນຳ 7 ລ້ານເພິ່ນ. ອໍ ສະຫຼຸບເບິດຫຼັງນີ້ແມ່ນ 7 ລ້ານເລີຍ. ໂດຍ. ຈົນຖ້າແລ້ວຖ້າທົ່ວ. ແມ່ນ. ໂອ້ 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 ໂອ້. ເອົາ ພີ່ນ້ອງເນາະ ຕອນນີ້ກະນັ່ງຢູ່ກະຕ໊ອບ ພີ່ນ້ອງເນາະ ຂອງທາງນ້ອງອຶ່ງ ນ້ອງຕັນ ພີ່ນ້ອງເອີຍເນາະ. ເປັນທີ່ພັກທີ່ເຊົາໝ່ອງເກົ່າທີ່ວ່າທາງແມ່ນ້ອງເພິ່ນພັກຢູ່ ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ມື້ນີ້ກະວັນທີ່ລໍຄອຍກໍມາເຖິງ ພີ່ນ້ອງເນາະ. ມື້ນີ້ກະທາງບ່າວແສນກໍໄດ້ຊື້ຜັກກະຈາດມາ ພີ່ນ້ອງເນາະ. ພໍດີວ່າວານນີ້ກະທາງບ່າວແສນກໍໄດ້ແຈ້ງຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ມື້ນີ້ກະເພິ່ນກໍມາສົ່ງພໍດີ ພີ່ນ້ອງເອີຍ. ຖືວ່າ ແຕ່ວ່າມື້ນີ້ນະ ບໍ່ເຫັນຊ່າງເພິ່ນ ພີ່ນ້ອງເນາະ. ເພິ່ນໜ້າຊິຍົກເຮືອນນ້ອງອີ ນ້ອງອູ ນ້ອງອີພຸ້ນແຫຼະ ພີ່ນ້ອງເນາະ ເດັກກຳພ້າພຸ້ນແຫຼະ ພີ່ນ້ອງເອີຍເນາະ. ມື້ນີ້ກະຊ່າງເພິ່ນກໍບໍ່ໄດ້ມາເຮັດ ພີ່ນ້ອງເນາະ. ແຕ່ວ່າມື້ອື່ນ ມື້ອື່ນນີ້ນະ ຊິໄດ້ມາຢູ່ບໍ່ ຫຼືວ່າແນວໃດ ກໍຕ້ອງມາຖາມໄຖ່ທາງນ້ອງເພິ່ນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຕອນນີ້ກະຢູ່ເຮືອນຂອງນ້ອງເພິ່ນ ພີ່ນ້ອງເນາະ. ທາງບ່າວແສນກໍມາຮອດ ກໍມາຮອດ ພີ່ນ້ອງເອີຍເນາະ. ພໍດີວ່າທາງນັ່ງຖ້າອັນເຈົ້າຂອງສັງກະສີມາສົ່ງເນາະ ຢ້ານເພິ່ນບໍ່ຈັກທາງ ພີ່ນ້ອງເນາະ. ແຕ່ເພິ່ນວ່າເຄີຍມາສົ່ງຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເນາະ ເວົ້າຫຼາຍຢ່າຫ່າງເນາະ ຊິເຂົ້າໄປຫານ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍ. ອັນນີ້ກໍເປັນຫຼັງເກົ່າ ພີ່ນ້ອງເນາະ ຫຼັງເກົ່າຂອງທາງນ້ອງອຶ່ງ ນ້ອງຕັນ ພີ່ນ້ອງເນາະ ທີ່ພັກທີ່ເຊົາຂອງນ້ອງເພິ່ນ ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍເນາະ ປາດໂທ້ ມາແລ້ວຫົດທົນຢູ່ເນາະ. ຫົດຜັກ ພີ່ນ້ອງເອີຍ. ຄືຫົດຍາມນີ້ອີ່ຫຼ້າ ບໍ່ຫົດຍາມເຊົ້າ ບໍ່ຫົດຍາມເຊົ້າບໍ່ ມັນຈັ່ງບໍ່ຮ້ອນແດດ. ຫົດຍາມນີ້. ຫຶ? ມັນແຫ້ງ. ມັນແຫ້ງ. ໂດຍ. ບໍ່ຢາກໃຫ້ມັນແຫ້ງບໍ່? ບໍ່. ເອີ ເອົາເຟືອງອີ່ຫຼ້າມາໃສ່. ໂດຍ. ເຟືອງ ມີບໍ່ເຟືອງ? ມີຢູ່ຖຽງນາ. ເອີ ຊິໂຮຍໃສ່ ວ່າແຕ່ນີ້ມັນເກີດເດ້ເນາະ. ໂດຍ. ເອີ ມັນຈະຊຸ່ມຕະຫຼອດເດ້. ເອື້ອຍເຈົ້າໄປໃສເກາະ? ໄປຕັດໄມ້ນຳພໍ່. ຕັດໄມ້ນຳພໍ່. ເອົາ ສະບາຍດີເດີເນາະ ທາງນ້ອງຕັນເນາະ ພີ່ນ້ອງເອີຍ ນ້ອງຕັນ ຫົດຜັກ ພີ່ນ້ອງເນາະ. ແມ່ເຈົ້າທັນໄດ້ມາບໍ່ອີ່ຫຼ້າ? ມາແລ້ວ. ມາເລີຍ. ໂດຍ ໄປນຳກັນ. ເອີ ໄປເບິດສາມເລີຍມື້ນີ້. ໂດຍ. ເຈົ້າຢູ່ຜູ້ດຽວ. ໂດຍ. ເອີ ບໍ່ຢ້ານບໍ່? ຢ້ານຢູ່. ຢ້ານຢູ່. ໂດຍ. ເຝົ້າຖຽງ. ເຝົ້າຖຽງຄືໄດ້ເນາະ. ໂດຍ. ເຝົ້າເຄື່ອງເຝົ້າຂອງໄງເນາະ ຢ້ານວ່າມີຄົນມາຫຼົກມາລັກຄືຈັ່ງໃດເນາະ. ທີ່ວ່ານ້ອງເພິ່ນກໍຢູ່ເຝົ້າເຄື່ອງເຝົ້າຂອງເນາະ ແລ້ວກໍພໍດີວ່າທາງນ້ອງເພິ່ນກໍຖ້າຮັບເຄື່ອງຂອງ ພີ່ນ້ອງເນາະ. ມື້ນີ້ກໍທາງບ່າວແສນເພິ່ນກໍໄດ້ຊື້ ຝາກະຈາດກັບສັງກະສີເນາະ ຕະປຸງຕະປູ ພີ່ນ້ອງເອີຍເນາະ. ມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ໂຕ ຝາກະຈາດກະ 18 ແຜ່ນ ພີ່ນ້ອງ 18 ແຜ່ນ ສັງກະສີ 8 ຟຸດ 12 ແຜ່ນບໍ່ ພີ່ນ້ອງເນາະ ຫຼືວ່າ 18 ຄືກັນເດ້ ພີ່ນ້ອງເອີຍ 18 ແຜ່ນເນາະ ແລ້ວກະ 9 ຟຸດ 12 ຟຸດນີ້ ເກົ້າແຜ່ນ ພີ່ນ້ອງເອີຍ. ແລ້ວ ແລ້ວສວນນີ້ ແລ້ວແຫຼະ. ໂດຍ ຍັງສວນນະ. ເອີ ເອົາຈັກຄູ່ ຈັກຫົດ ແຕ່ລະນານອີ່ຫຼະ? ຕົວນີ້ນະ ສອງຄູ່ ສອງຄູ່. ໂດຍ. ບໍ່ມີບົວບໍ່? ບໍ່. ໃຊ້ມືວິດເອົາຊິເລີຍ. ໂດຍ. ເອີ ຄຳຕັກໃສ່ບົວຫົດຊິງ່າຍກວ່າເດ້. ມັນບໍ່ມີບົວ. ບໍ່ມີບົວ. ໂດຍ. ນ້ອງ ທາງນ້ອງຕັນເພິ່ນກະຫົດຜັກ ພີ່ນ້ອງເນາະ. ຕອນແລງພຸ້ນແຫຼະ ພໍ່ແມ່ຊິມາເນາະ. ໂດຍ. ມີໃຜແດ່ເຂົ້າມາຫາຊະອີ່ຫຼ້າມື້ນີ້? ຍັງບໍ່ມີ. ຍັງບໍ່ມີ. ມີແຕ່ບ່າວແສນນີ້ແຫຼະ. ເອີ ເພາະວ່າຍັງບໍ່ມີໃຜເຂົ້າມາມື້ນີ້ເນາະ. ໂດຍ ເພິ່ນເຊີນແລ້ວ. ຈັກເທື່ອອາດຊິເປັນຕອນແລງກໍມີ. ໂອ້ ນ້ອງເນາະ ໂອ້ ເພິ່ນເຊີນແລ້ວ ແຕ່ເອົານ້ຳຂຶ້ນຖຽງ. ເອົານ້ຳຂຶ້ນຖຽງ. ໂດຍ. ຜັກຫົດຫຍັງເລີຍ ພີ່ນ້ອງເອີຍ. ປູກຜັກຫົດໄປເລີຍເນາະ. ໂຕ ນີ້ຜັກຫຍັງ? ຜັກບົ່ວ. ຜັກແປ້ນ. ຜັກແປ້ນ. ໂດຍ. ກິນກັບແກງໜໍ່ໄມ້ເນາະ. ໂດຍ. ແລ້ວ ແລ້ວ ເອົານ້ຳ ແລ້ວ ແລ້ວ. ເອີ ເອື້ອຍກໍບໍ່ຢູ່ມື້ນີ້ເນາະ ໄປຕັດໄມ້ນຳພໍ່ ມາເຮັດຫົວຄັນໄດວ່າຊັ້ນ ພີ່ນ້ອງເອີຍ. ໂອ້ ຂຶ້ນເທົ່າເດີບໍ່ນະ? ໂອ້ ທາງລາດບໍ່ນະ? ໂຕ ຫຍຸ້ມແມ່ມາເຂົ້າບໍ່? ນ້ອງເພິ່ນກໍເຮັດເປັນຊີວິດປະຈຳວັນເນາະ ຕ້ອງເຮັດແບບນີ້ຊຸມື້ ຊຸມື້ ພີ່ນ້ອງເນາະ. ນີ້ ລ້າງຄຸຊະກ່ອນວ່າຊັ້ນ. ເພາະວ່າຍາມແລງນີ້ຊິເຢັນກວ່າເນາະ. ເກືອແລ້ວບໍ່? ອັນຫ້າມໝູຫ້າມໝີເກືອແລ້ວບໍ່? ຄ່ຳພຸ້ນ. ຄ່ຳພຸ້ນ. ເອີ ເກືອຈັກຄາບໝູນີ້? ສອງ ຕອນເຊົ້າຄາບໜຶ່ງ ຕອນແລງຄາບໜຶ່ງ. ເຊົ້າຄາບໜຶ່ງ ແລງຄາບໜຶ່ງ. ໂດຍ. ເອີ ຕອນຕາເວັນນີ້ໃຫ້ເພິ່ນຫາຫຼຸດກິນເອງເນາະ. ຕ້ອງໄດ້ອັນກາຕວງໃຫ້ກ່ອນເດີພີ່ນ້ອງເນາະ ກ່ອນຊິຫຍຸ້ມ. ທາງນ້ອງເພິ່ນ ພີ່ນ້ອງເອີຍ. ມິດຊິດີເນາະ ງຽບເນາະ. ເອີ ບໍ່ໄດ້ຫາບບໍ່ອີ່ລະ? ຂຶ້ນພຸ້ນເລີຍບໍ່? ອຶບ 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 ເຕີ ພີ່ນ້ອງເອີຍເນາະ ມາແລ້ວພີ່ນ້ອງເອີຍ. ນ້ອງເພິ່ນກະເອົານ້ຳຂຶ້ນມາໄວ້ວ່າຊັ້ນພີ່ນ້ອງເນາະ ມາໄວ້ຕຽມມາເຂົ້າເຮັດແຕ່ງຢູ່ຄົວກິນ. ເຈົ້າ ຕອນເວັນເພິ່ນບໍ່ໄດ້ມາກິນເຂົ້າຢູ່ເຮືອນບໍ່ຊະອີ່ລະ? ບໍ່ ເພິ່ນຖືເຂົ້າໄປກິນ ຖືເຂົ້າໄປກິນນຳ. ໂດຍ ຕອນແລງບໍ່ໄດ້ເພິ່ນຊິມາເນາະ. ໂດຍ ແລງເພິ່ນຊິມາວ່າຊັ້ນ. ອຶບ ພຸ້ນນະ ໂອ້ ພີ່ນ້ອງເນາະ ຮຽບຮ້ອຍເນາະ. ມາຂາໄວ້ບາດນີ້. ຕ້ອງໄດ້ເບິ່ງເຂົ້າຊະກ່ອນ. ເບິ່ງກ່ອນ. ເຂົ້າຍັງຫຼາຍບໍ່ອີ່ລະ? ຍັງຈັກໂລນະ? ເຊ ອອກມາເບິ່ງ ອອກມາເບິ່ງເບິດດູຫາ. ໄດ້ຮອດບໍ່ 20 ໂລ? ຮອດບໍ່? ບໍ່ຈັກໂລຊ້ຳ. ບໍ່ຮອດ 20 ໂລ ບໍ່ຮອດ 20 ໂລຊ້ຳ. ເຂົ້າເຢັນຫຼາຍ ມາບໍ່ຫຼາຍປານໃດ. ນີ້ແຫຼະພີ່ນ້ອງ ຫຼັງເກົ່າເນາະ ທີ່ວ່ານ້ອງເພິ່ນກໍນອນ ເປັນເຊພີ່ນ້ອງ ເຮືອນກັນເນາະ. ນ້ອງເພິ່ນກໍອາໄສຢູ່ຜູ້ດຽວມື້ນີ້ພີ່ນ້ອງເອີຍ ເອື້ອຍກໍໄປວຽກກັບພໍ່. ໄປ ເຕີ ພຸ້ນນະ ຮຽບຮ້ອຍບາດນີ້ເນາະ. ນ້ອງມາເບິ່ງອັນຜ້າກະຈາດໃໝ່ກ່ອນພີ່ນ້ອງ ມື້ນີ້ກໍໄດ້. ໃໝ່ເລີຍພີ່ນ້ອງເນາະ. ວ່າທາງພໍ່ຊ່າງເພິ່ນບໍ່ໄດ້ມາ ສັງກະສີກໍມາພ້ອມແລ້ວພີ່ນ້ອງເນາະ ມີຕະປົງຕະປູພີ່ນ້ອງເອີຍເນາະ ມາຄົບເປັນທີ່ຮຽບຮ້ອຍແລ້ວບາດນີ້ພີ່ນ້ອງເອີຍ. ຈ້ະ ໜູໄມ່ອາບບໍ່ອີ່ລະ? ໂດຍ ໜູແມ່ນ ມັນຊິບໍ່ຮ້ອນບໍ່? ຄືຮອດກາງຄ່ຳກາງແລງ. ຮະ? ບໍ່ຮ້ອນ. ຫຍຸ້ມຫຼາຍເພິ່ນກໍເລີ່ມຂຸ້ນແລ້ວ. ນ້ຳກິນເດ້ ເຈົ້າກິນຢູ່ໃສ? ກິນຢູ່ນີ້. ຮະ? ກິນຢູ່ນີ້ ກິນຢູ່ນີ້ເລີຍ? ໂດຍ. ບໍ່ໄດ້ຕົ້ມບໍ່? ບໍ່. ໂອ້ ຕ້ອງຕົ້ມແລ້ວອີ່ຫຼ້າ ເປັນໜິ້ວໄດ໋. ນ້ຳບາດານຊ້ຳ. ຕ້ອງຕົ້ມກິນ ຄັນຊິກິນເດີ. ໂດຍ. ຕົ້ມໃສ່ນ້ຳຮ້ອນ ການ້ຳຮ້ອນເອົາ. ເອົາກໍແມ່ຢູ່ຕົ້ມ. ເຈົ້າໄດ້ກິນລິບເລີຍ? ໂດຍ. ໂອ້ຍ ເພິ່ນຊິກິນລິບຈັກເທື່ອເນາະ. ຕົ້ມກິນຄືພໍ່ແມ່ໄດ໋ເຮີ້ຍ. ພໍໄດ້ຫາ ລິບເລີຍ. ແມ່ນບໍ່ ນ້ຳນີ້ອະ? ໂດຍ. ໄປພຸ້ນ ໄປນັ່ງໂອ້ລົມກັນຢູ່ຮົ່ມພຸ້ນແຫຼະເນາະ. ພີ່ນ້ອງເອີຍເນາະ ນ້ອງຕານເພິ່ນກໍຢູ່ຜູ້ດຽວມື້ນີ້. ໂຕ ເມື່ອຍບໍ່? ເມື່ອຍຫຼາຍບໍ່? ໂດຍ. ເອົາ ພີ່ນ້ອງເນາະ ກະນັ່ງເປັນໝູ່ນ້ອງເພິ່ນກ່ອນເນາະ ນັ່ງຜູ້ດຽວຢູ່ພີ່ນ້ອງເອີຍ. ໂຕ ຖືວ່າສັງກະສີກະມາມື້ນີ້ເນາະ. ໂດຍ. ແລ້ວຊ່າງເພິ່ນຊິມາມື້ໃດອີກລະ? ມື້ອື່ນ. ມື້ອື່ນມາບໍ່ມື້ອື່ນ? ມາ. ມື້ນີ້ເພິ່ນຍໍມື້ນີ້. ຍໍເຮືອນໃຜ? ຍໍເຮືອນໃຜແຂກບໍ່? ນ້ອງອູນ້ອງອີບໍ່? ເຈົ້າເຄີຍໄປຢູ່ບໍ່? ບໍ່ ເຄີຍໄປ. ໂດຍ ຄືສະຫຼັງເຫັນຢູ່. ຄືສະຫຼັງເຫັນຢູ່. ໂດຍ. ເຫັນຢູ່ໃສ? ເຮືອນແຄມປາສາດ. ນາແຄມຜາສາດ. ນາແຄມຜາສາດ. ໂດຍ. ເຄີຍໄປຜ່ານຢູ່ຕອນນັ້ນ. ໄປຫາເຫັດບໍ່? ບໍ່. ໄປຕະຫຼາດ. ໄປຕະຫຼາດ. ໂດຍ. ໄປຕະຫຼາດນາແພກ. ຍັງໄປຕະຫຼາດນາແພກ. ໂດຍ. ເນາະ ເພິ່ນກໍເຮັດວຽກພີ່ນ້ອງເນາະ ຕັ້ງເຮັດຜູ້ດຽວ. ເຮັດຫຍັງສູ່ກິນ ຖ້າສູ່ແມ່ກິນບໍ່ແລງນີ້? ບໍ່ໄດ້ເຮັດເດີ. ຮະ? ບໍ່ໄດ້ເຮັດ. ໂອ້ຍ ຍັງວ່າແກງໜໍ່ໄມ້ສູ່ແມ່ກິນ. ບໍ່ມີໜໍ່ໄມ້. ໄດ້ບໍ່ຂຽດໄປກ້ານຄືນນີ້? ບໍ່ຈັກ ບໍ່ໄດ້ໄປກ້ານ. ບໍ່ໄດ້ໄປຊ້ຳ. ໂດຍ ເອື້ອຍໄປ. ຍັງວ່າກ້ານຂຽດໄປຂາຍ. ບໍ່. ໄດ້ຂາຍບໍ່? ແຕ່ນີ້ຄືຊິຫຼາຍແທ້ຂຽດອັນນີ້ເນາະ. ບໍ່ຫຼາຍປານໃດດອກ. ສົບກະແຕກແລ້ວພີ່ນ້ອງເອີຍເນາະ. ດຽວຂີ້ສົບເລີຍພີ່ນ້ອງເອີຍ. ສົບແຫ້ງພີ່ນ້ອງເອີຍ. ບໍ່ໄດ້ອັນນັ້ນຕິເນາະ ບໍ່ໄດ້ໄປກ້ານຕິ? ເອື້ອຍໄປບໍ່? ເອື້ອຍກັບແມ່ບໍ່ຄືນນີ້? ບໍ່ ໄປເທົ່າເອື້ອຍກັບໝູ່ເພິ່ນ. ແຕ່ວ່າເຈົ້າຢູ່ເຮືອນກັບແມ່. ໂດຍ. ກັບພໍ່. ເພິ່ນເອົາລົດຫຍັງໄປ? ຫຶ? ລົດໄຖບໍ່ ໄປແກ່ໄມ້? ແມ່ນ. ຕອນແລກເພິ່ນກໍແກ່ມາບໍ່? ໂດຍ. ເພິ່ນຊິມາເຮັດຄັນໄດເບື້ອງນີ້ບໍ່? ແມ່ນ. ຜູ້ໃດມື້ອື່ນທາງອັນພໍ່ຊ່າງເນາະ ພີ່ນ້ອງເອີຍເນາະ ພໍ່ຊ່າງທີ່ເຮັດເຮືອນຂອງນ້ອງບຸນທະວີແຫຼະ ພີ່ນ້ອງເນາະ ຊິມາເຮັດເຮືອນໃຫ້ທາງນ້ອງຕັນ ນ້ອງເອິງ ນ້ອງຕັນ ພີ່ນ້ອງເນາະ. ເພາະວ່າຕອນນີ້ກະ ມື້ນີ້ກະທາງພໍ່ຊ່າງເພິ່ນໜ້າຊິຍົກເຮືອນເນາະ ຂອງນ້ອງອູນ້ອງອີພຸ້ນແຫຼະ ພີ່ນ້ອງເນາະ. ມື້ນີ້ກະໄດ້ສາເຫດທີ່ວ່າບໍ່ໄດ້ມາເນາະ ເພື່ອທາງທີມງານອ້າຍເພິ່ນກະພຸ້ນແຫຼະເນາະ ຄືວ່າຢູ່ພຸ້ນເບິດຈັກ ພີ່ນ້ອງເອີຍເນາະ ເພິ່ນກໍເລີຍບໍ່ໄດ້ເຂົ້າມາ ຫຼືວ່າອາດຈະເປັນຕອນແລງຈັກແຫຼະເນາະ ເພິ່ນຊິເຂົ້າມາຫຼິ້ນນຳເຈົ້າ ຫຼືວ່າມາອັບເດດ ພີ່ນ້ອງເນາະ ໃຫ້ພີ່ໃຫ້ນ້ອງ ຫຼືວ່າທາງຜູ້ຫຼັກຜູ້ໃຫຍ່ໃຈດີເນາະ ໃຫ້ເບິ່ງວ່າມີຫຍັງແດ່ ພີ່ນ້ອງເນາະ. ເພາະວ່າຕອນນີ້ເພິ່ນກໍເບິດໄດ້ແລ້ວເນາະ ມີແຕ່ນີ້ ເພິ່ນຖ້າແຕ່ຜ້າກະຈາດກັບສັງກະສີນີ້ເນາະ. ແມ່ນ. ເອົາໄວ້ແລ້ວບໍ່ຕະປູ? ເອົາໄວ້ແລ້ວຢູ່ຖຽງ. ວ່າເພິ່ນມາເຮັດກະ ເຈົ້າກໍເອົາລົງມາໃຫ້ເພິ່ນເຮັດ. ໂດຍ. ເພິ່ນມຸງເນາະ. ລາຄາສ້າງນີ້ເທົ່າໃດເກາະ ເຮືອນຫຼັງນີ້ ຈັກຢູ່ບໍ່? ບໍ່ໃສ່ບານປະຕອກປະຕູ ບໍ່ເຮັດວ່າຄັນໄດໃຫຍ່ນະ 6 ລ້ານ. 6 ລ້ານ. ໂດຍ ບາດນີ້ໃສ່ບານປະຕອກປະຕູ ເພິ່ນຂໍນຳ 7 ລ້ານເພິ່ນ. ໂອ້ ສະຫຼຸບເບິດຫຼັງນີ້ແມ່ນ 7 ລ້ານເລີຍ. ໂດຍ. ຖ້າແລ້ວ ຖ້າທົ່ວ. ແມ່ນ. ໂອ້ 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 7 ລ້ານ ພີ່ນ້ອງເອີຍເນາະ. ກໍບໍ່ແພງເດ້ພີ່ນ້ອງເນາະ ກໍພໍຟັງໄດ້ ເພາະວ່າມັນກໍໃຫຍ່ເດ້ພີ່ນ້ອງເນາະ. ເສົາເກົ້າຕົ້ນ ພີ່ນ້ອງເອີຍ ເສົາເກົ້າຕົ້ນ. ຂະໜາດນີ້ກໍຄືເທົ່າໃດເນາະ ພີ່ນ້ອງເນາະ. ຫ້ອງນີ້ພີ່ນ້ອງເນາະ ໃຫຍ່ເຕີບຢູ່. ຈັກຢູ່ບໍ່ຂະໜາດເຮືອນນີ້ ເພິ່ນແຈ້ງຢູ່ບໍ່? ບໍ່ຈັກ. ບໍ່ຈັກ ບໍ່ຈັກວ່າເທົ່າໃດຕິ? ຜູ້ແລຄ່ອຍຂ້າມຍາມແລງພຸ້ນແຫຼະເນາະ. ໂດຍ. ທາງພໍ່ກັບແມ່ຊິມາ ພີ່ນ້ອງເອີຍ. ທາງນີ້ກໍເພິ່ນກໍຢູ່ເຮືອນຖ້າເນາະ ຖ້າຮັບເຄື່ອງຂອງ ຫຼືວ່າທາງຢູທູບເບີເນາະ ຫຼືວ່າທາງອ້າຍເພິ່ນເຂົ້າມາ ຈັ່ງໄດ້ເຫັນ ພີ່ນ້ອງເນາະ. ເທື່ອໄປເບິດນີ້ ຫ້ວຍ ໂຈນມາລັກໄມ້ຈັກຕອບໄປບໍ່ຮູ້ເດ້ເນາະ ອີ່ຫຼ້າ. ໂດຍ. ບັດນີ້ສິ່ງຂອງ ຫ້ວຍ ໄມ້ເສັ້ນໜຶ່ງກໍ ຫ້ວຍ ເຕີບໜຶ່ງຢູ່ເດ້ນີ້ ພີ່ນ້ອງເອີຍເນາະ. ດີໃຈນຳນ້ອງເພິ່ນ ພີ່ນ້ອງເອີຍເນາະ. ຕອນນີ້ກະຊິໄດ້ມີເຮືອນມີຊານໃຫຍ່ຢູ່ແລ້ວບັດນີ້ເນາະ. ໂດຍ. ຊົນແດດຊົນຝົນບໍ່ຕ້ອງຢ້ານບາດນີ້. ຕະກີ້ຢ້ານເດ້ຝົນຕົກເນາະ ແມ່ນບໍ່? ໂດຍ. ໄດ້ເຮືອນໄດ້ຊານໄດ້ ຢາກໄດ້ຫຍັງອີກຢູ່ບໍ່? ໂດຍ. ມີແນວຢາກໄດ້ຫຍັງ? ໄດ້ລົດຈັກ. ຢາກໄດ້ລົດຈັກ. ໂດຍ. ເອົາໄປຫຍັງລົດຈັກ ຂັບເປັນຢູ່ບໍ່? ເປັນ. ຮະ? ເປັນກໍມີ. ນ້ອຍໆ ຂັບລົດຈັກເປັນຢູ່ບໍ່? ເປັນຢູ່ບໍ່ອີ່ຫຼ້າ? ເປັນຢູ່. ລົດຖີບບໍ່ເອົາ ລົດຖີບ? ເອົາ. ລົດຖີບກໍເອົາ. ໂດຍ. ລົດຖີບຊິຄືຢູ່ເນາະ ນ້ອຍໆ ຊ່ຳນີ້ຊິຂີ່ລົດຈັກ. ເພາະວ່າຍ່າງໄປນີ້ກະເຕີບໜຶ່ງຢູ່ເດ້ພີ່ນ້ອງເນາະ ຈາກທີ່ວ່າບ່າວສາລີນີ້ ເສັ້ນທາງຜ່ານມານີ້ພໍດີພີ່ນ້ອງເນາະ ກໍຖືວ່າ ຫ້ວຍ ຖືວ່າເປັນຫຼັກພຸ້ນແຫຼະ ຫຼັກປາຍພຸ້ນແຫຼະພີ່ນ້ອງເນາະ ເພື່ອຊິຮອດໝູ່ບ້ານເນາະ. ຊິມີໝູ່ບ້ານ ໝູ່ບ້ານໜຶ່ງພີ່ນ້ອງເນາະ ຢູ່ນີ້ ທາງເຂົ້າມາຢູ່ນີ້. ອັນນີ້ແມ່ນບ້ານຫຍັງກໍ ເພິ່ນເອີ້ນຫຍັງກໍ? ບ້ານນາເອື້ອງ. ບ້ານນາເອື້ອງ. ໂດຍ. ບ້ານນາເອື້ອງພີ່ນ້ອງເນາະ. ໄປພຸ້ນໄດ້ເປັນບ້ານຫຍັງ? ໄປພຸ້ນບໍ່? ແມ່ນ. ເປັນບ້ານນາແພກ. ບ້ານນາແພກ. ໂດຍ. ໂອ້ ໄປພຸ້ນແມ່ນເສັ້ນທາງບ້ານນາແພກ. ແມ່ນ. ໂອ້. ເປັນທາງລົງໃນຫ້ວຍ. ເຂົາຫາກະເຮັດທາງ. ເພິ່ນຫາກະເຮັດທາງ. ໂດຍ. ເຮັດທາງໄປບ້ານນາແພກ. ເພາະວ່າຊ່ວງນີ້ມັນຍາມແລ້ງເນາະ. ໂດຍ. ແຕ່ວ່າຍາມຝົນນີ້ໄປບໍ່ໄດ້ເລີຍ. ໂດຍ. ເພາະວ່ານ້ຳຖ້ວມເນາະ. ໂດຍ. ຍາມຝົນກໍມີແຕ່ໂຄ້ງພຸ້ນ. ເຮັດຂົວເດ້ເນາະ ເປັນເຮັດຂົວບໍ່? ບໍ່ ບໍ່ໄດ້ເຮັດ. ບໍ່ໄດ້ເຮັດບໍ່? ໂດຍ. ມີແຕ່ໂຄ້ງທາງດຳພຸ້ນ. ໂດຍ. ແລະນ້ອງບຸນທະວີກໍຈັກວ່າຢູ່ນຳພໍ່ຊ່າງພຸ້ນແຫຼະມື້ນີ້ເນາະ ບໍ່ໄດ້ມາ. ໄປຊະເນາະ ມີແຕ່ທາງບ່າວກໍຊິກັບກ່ອນເດີອີ່ຫຼ້າເດີ. ໂດຍ. ງຽບຈ້ຳພີ່ນ້ອງເອີຍເນາະ ເພິ່ນກໍເຮັດແລ້ວກໍ ຊຸມບ່າວເມືອນີ້ຊິເຮັດຫຍັງບັດນີ້? ບໍ່ໄດ້ເຮັດຫຍັງ. ນອນບໍ່? ບໍ່ໄດ້ນອນ. ບໍ່ໄດ້ນອນບໍ່? ໂດຍ. ສຽງເພິ່ນເວົ້າຄັກເດ້ພີ່ນ້ອງ ນ້ອງຕັນພີ່ນ້ອງເອີຍເນາະ. ເພິ່ນເວົ້ານະ ໂອ້ຍ ພີ່ນ້ອງ ກຳລັງເປັນຕາແພງເດັກນ້ອຍພີ່ນ້ອງເນາະ ຂຶ້ນໃໝ່. ເພາະວ່າຈັກປີກໍເຈົ້ານະ 13 ບໍ່? ບໍ່ 10 ປີ. 10 ປີ. ໂດຍ. ເອື້ອຍ 13 ບໍ່? 11. ເອື້ອຍ 11 ປີ. ກຳລັງ ເດັກນ້ອຍເພິ່ນກຳລັງເປັນຕາແພງພີ່ນ້ອງເນາະ ເພິ່ນກຳລັງໃຫຍ່ ເພາະວ່າຕອນນີ້ແມ່ເພິ່ນກະໄປຊ່ວຍວຽກທາງຜົວເນາະ. ວ່າມາຫຼາຍເທື່ອຍັງບໍ່ເຫັນພໍ່ຈັກເທື່ອ ບໍ່ຢູ່ເຮືອນເນາະລາວເນາະ. ໂດຍ. ໄປຕະຫຼອດພີ່ນ້ອງເນາະ ຄືວ່ານີ້ແຫຼະພີ່ນ້ອງເນາະ ເພາະວ່າເພິ່ນກະມີພາລະໜ້າທີ່ເນາະ ຫາເງິນຫາຄຳເນາະ ຊື້ເຂົ້າຊື້ນ້ຳຊ້ຳປາ ກໍເລີຍບໍ່ໄດ້ຢູ່ເຮືອນຢູ່ຊານຈັກເທື່ອພີ່ນ້ອງເນາະ. ເພາະວ່າໂດຍສະເພາະເຮົາເອງນີ້ ໂອ້ຍ ບໍ່ໄດ້ເນາະອີ່ຫຼ້າ. ໂດຍ. ເຮັດສະເພາະເຮືອນນີ້ ໂອ້ ເບິດເງິນບໍ່ນ້ອຍໆເດ້ພີ່ນ້ອງເນາະ. ເດີ ພີ່ນ້ອງເອີຍ ສະເພາະເງິນຄຳກຳແກ້ວນີ້ ໂອ້ຍ ເພື່ອຊິຫາມາໄດ້ນີ້ກໍເພື່ອຊິ ແຕ່ວ່າຊິອອມມາເຮັດເຮືອນໂດຍສະເພາະນີ້ ຄືຊິດົນເຕີບເນາະອີ່ຫຼ້າ. ໂດຍ. ເພື່ອຊິໄລ່ໄດ້ພີ່ນ້ອງເອີຍເນາະ ເພາະວ່າຫາຊຸມື້ນີ້ກະ ທາງນ້ອງເພິ່ນວ່າຫາຊຸມື້ນີ້ກະມາຊື້ເຂົ້າ ຊື້ເຂົ້າຢ່າງດຽວຈັກຊິພໍຫຼືບໍ່. ໂດຍ. ເນາະ. ແມ່ນ. ໄປຊະເນາະ ເວົ້າຫຼາຍແຮງຍືດແຮງຍາວພີ່ນ້ອງເນາະ. ມີແຕ່ວ່າຊິໄດ້ຂໍຈົບຄລິບຊະກ່ອນເນາະພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃນທາງບ່າວສາລີເນາະ ເວົ້າບໍ່ມ່ວນໜູນຫູເນາະ ຂໍໂທດຂໍອະໄພນຳພີ່ນ້ອງເນາະ. ລ່ຳລາໄປກ່ອນແລ້ວເນາະ ມີແຕ່ວ່າລໍຕິດຕາມວ່າມື້ອື່ນເນາະ ທາງພໍ່ຊ່າງເພິ່ນຊິໄດ້ເຂົ້າມາເຮັດໃຫ້ພີ່ນ້ອງເອີຍເນາະ. ກໍດີອົກດີໃຈນຳທາງນ້ອງຕັນ ນ້ອງອຶ່ງ ພີ່ນ້ອງເອີຍເນາະ. ມາ ລ່ຳລາໄປກ່ອນເນາະ ຢູ່ດີມີແຮງເດີເນາະ. ສຳບາຍດີພີ່ນ້ອງເອີຍເນາະ ສຳບາຍດີ.